USDT ແມ່ນອີ່ຫຍັງ? ເປັນຫຍັງມັນເຖິງມີຄວາມສຳຄັນໃນໂລກຂອງຄຣິບໂຕ? ມາຟັງຄລິບນີ້ໄປນຳກັນ. USDT ຖືກຜະລິດໂດຍບໍລິສັດ Tether ເຊິ່ງເປັນຄຣິບໂຕປະເພດ Stablecoin ທີ່ຖືກອອກແບບມາໃຫ້ຄົງມູນລະຄ່າ ຫຼື ທຽບເທົ່າກັບ 1 US ດອນລາ. ເປົ້າໝາຍຂອງມັນຄືຫຼຸດຜ່ອນຄວາມຜັນຜວນທີ່ພົບເຫັນໃນຄຣິບໂຕທົ່ວໄປ, ເຊິ່ງເຮັດໃຫ້ຜູ້ໃຊ້ສາມາດເຂົ້າໄປເທຣດໄດ້ຄືກັບເງິນດອນລາຈິງ. ເວົ້າງ່າຍໆເນາະ, 1 USDT ນີ້ທຽບເທົ່າກັບ 1 ດອນລາ. ເຊິ່ງກົນໄກໃນການສ້າງ USDT ສ້າງແບບໃດ? ການສ້າງ USDT ແມ່ນເມື່ອເຮົາຝາກເງິນດອນລາຈິງກັບບໍລິສັດ Tether, ບໍລິສັດຈະອອກ USDT ໃຫ້ເທົ່າກັບຈຳນວນເງິນທີ່ເຮົາຝາກເຂົ້າໄປ ແລະ ເວລາທີ່ເຮົາຖອນເງິນ, ທາງບໍລິສັດກໍຈະໂອນເປັນດອນລາຄືນມາໃຫ້ກັບເຮົາ, ພ້ອມກັບທຳການເຜົາ ຫຼື ເບີນ USDT ທີ່ເຮົາຖອນນັ້ນອອກໄປ. ສິ່ງນີ້ເຮັດໃຫ້ປະລິມານຂອງ USDT ຄວບຄຸມໄດ້ຕາມເງິນເຂົ້າອອກຈິງໆ. ແລ້ວ USDT ນີ້ເວລາເຮົາໂອນ, ໂອນຜ່ານບລັອກເຊນບໍ່? ແນ່ນອນເນາະ, USDT ນີ້ເຮົາໂອນຜ່ານບລັອກເຊນ, ຊຶ່ງບລັອກເຊນທີ່ຮອງຮັບທາງ USDT ກໍຄືມີຫຼາຍບລັອກເຊນ, ຢ່າງເຊັ່ນວ່າ Ethereum, Tron ຫຼື Binance Smart Chain, ຊຶ່ງເຮັດໃຫ້ການໂອນຍ້າຍຂ້າມເຄືອຂ່າຍໄດ້ໄວ ແລະ ຄ່າທຳນຽມທີ່ຕ່ຳ. ເຈົ້າສາມາດທີ່ຈະໂອນ USDT ຂ້າມແພລດຟອມ ຫຼື ເກັບມູນລະຄ່າໄດ້ໂດຍທີ່ບໍ່ຕ້ອງກັງວົນເລື່ອງຄວາມຜັນຜວນ. ສິ່ງທີ່ເຮັດໃຫ້ USDT ສຳຄັນ ເພາະວ່າມັນຖືກໃຊ້ເປັນສະພານການເຊື່ອມຕໍ່ລະຫວ່າງໂລກຂອງເງິນຄຣິບໂຕກັບໂລກຂອງເງິນຟຽດ, ເຮັດໃຫ້ນັກເທຣດສາມາດເຂົ້າອອກລະຫວ່າງເງິນດິຈິຕອນກັບເງິນຈິງໄດ້ງ່າຍ. ຖ້າຫາກວ່າເຈົ້າຢາກຮູ້ວິທີໃນການນຳໃຊ້ USDT ໃນການເທຣດ ຫຼື ເກັງກຳໄລໄລຍະຍາວ, ກົດຕິດຕາມຊ່ອງນີ້ໄວ້. ດຽວຕຸ້ຍຈະມາອະທິບາຍ ແລະ ແບ່ງປັນຄວາມຮູ້ໃຫ້ທຸກຄົນໃນຄລິບຕໍ່ໄປ, ພ້ອມກັບຈະມາອະທິບາຍວ່າບລັອກເຊນມັນແມ່ນອີ່ຫຍັງ. ໃຫ້ທຸກຄົນກົດຕິດຕາມໄວ້.